ເຮົາໂລດກິນເລີຍ ເອົາເມືອໄດ້ ເອົາກັບຄືນໄດ້ ຊັ້ນຄຳວ່ານັ້ນນະ. ເອົາ ລາບຊີ້ນ ຊື້ລາບຊີ້ນມາຕ້ອນໄດ໋. ໂອ້ ຂອບໃຈ ຂອບໃຈ. ເອົາ ເອົາ ຂອບໃຈຫຼາຍໆເດີ. ໂດຍ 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 ພາກັນນີ້ລະ ໃຊ້ອັນພໍ່ລຸງນະໄປເບິ່ງຄົນໄຂ້ ໄປເບິ່ງຄົນໄຂ້. ໂອ້ຍເນາະ ຄືເອີຍ ພຸ້ນເອົາຂຶ້ນໄວ້ເທິງກໍໄດ້ຫຼາຍ ໄວ້ໃຫ້ພຸ້ນລະ ຢູ່ນຳເອື້ອຍເຈົ້າພຸ້ນກໍໄດ້ ດຽວໝາຊິກິນໄວ້ຂ້າງລ່າງນະ. ອັນນະ ຮະ ກົບແລ້ວຕອກຊິ ອັນ ຄັນເປັນໄປໄດ້ນະ ມາໄດ້ບໍ່? ແບບໃດນະ? ສັງກະສີຫັ້ນແຫຼະ. ສັງກະສີຫັ້ນບໍ່? ແມ່ນ. ຊິໃຫ້ກົບ ມັນຄ່ອຍຊິຕອກ ຕອກແລ້ວກໍຊິນັ້ນເລີຍລະ ມັນບໍ່ດົນນະ ກົບແລ້ວມີແຕ່ຕອກແລ້ວກໍຊິມຸງ ເພາະມັນຮົ່ມຫັ້ນນະ. ນີ້ຮ້ອນແດດຕິບາດນີ້ ຊິເຮັດໄປເລື້ອຍໆໄດ້ບັດນີ້ນະ. ດີ ໄຄຢູ່ ຟ້າວ ຟ້າວໃຫ້ມັນແລ້ວນັ້ນນະ. ຟ້າວໃຫ້ມັນແລ້ວ ເຈົ້າກໍມີວຽກເຮັດໄຮ່ເຮັດນາ. ແມ່ນໆ. ເຮັດໄຮ່ເຮັດນາ ມັນແລ້ວໄວກໍສະບາຍແຕ່ອ້າຍຫັ້ນແຫຼະ. ແມ່ນ ໆ ກໍມັນນີ້ນະ ຢາກໃຫ້ມັນມຸງແລ້ວ ແລ້ວກໍ ເຂົ້າເຊັ່ນຜອກເຊັ່ນຜາເນາະ ບົງກອກບົງກົບ ດຽວເຮົາຊິເອົາມາດອກ ບົງກົບກໍໄດ້. ເອົາໄປ ຄືເຮັດຫຍັງອະ? ຄືກິ່ນຫອມໆເຮີ້ຍ ກິ່ນໂຊຍມາແຫຼະ. ແຊບບໍ່ແຊບກໍໃຫ້ອ້າຍປຸງໃໝ່. ເອົ້າ ແມ່ນຫຍັງຫັ້ນນະ? ເບິ່ງຫັ້ນ ເຂົ້າມາໂຮມພີ້ເບິ່ງ ມາເບິ່ງກ່ອນ. ແຕງແຈ່ວກັບຫຍັງເຮີ້ຍນີ້ນະ? ກັບໝາກມ່ວງ. ກັບໝາກມ່ວງ. ໂດຍ. ເບິ່ງຊີມກ່ອນເດີ. ຄືເກືອມີຢູ່ບໍ່? ມີຢູ່ ແຕ່ຢ້ານເຄັມ. ເອົາ. ເອົາ ໜັກຂະໜາດນີ້ເນາະ ເປັນເວລາພີ່ນ້ອງກະບ່າຍໂມງແລ້ວ ຈັ່ງບໍ່ຕູນມາຮອດ. ປາດໂທ້ ມາທະດີທະດີ ມາແຕ່ເຊົ້າພຸ້ນ. ແມ່ກະໄຊມາພີ່ນ້ອງເນາະ ກັບບ່າວຍາວສອງຄົນ ມື້ນີ້ກໍໄດ້ຂຶ້ນມາຄືເກົ່າຄືເດີມເນາະ. ເບິ່ງການເບິ່ງງານເຮົາຢູ່ເຮືອນນ້ອງພອນຄືເກົ່າເດີພີ່ນ້ອງເດີ. ມື້ນີ້ກໍເປັນອີກມື້ໜຶ່ງ ຮ້ອນ ຮ້ອນແທ້ຮ້ອນວ່າພີ່ນ້ອງ ຟ້າລົງຝົນຊິຕົກປະຈັກ ຫຼືວ່າຈັ່ງໃດເນາະ. ເອົາ ພີ່ນ້ອງ ກະ ນະຕອນນີ້ນັ່ງລູບແຂ້ວກົບດ້ວຍໆຢູ່ທາງນັ້ນກໍໄດ້. ໃສຊ່າງຜູ້ໜຶ່ງໄປທາງໃດອ້າຍ? ໃຜເປັນຫຍັງຫັ້ນນະ? ເປັນໄຂ້. ໂອ້ຍເນາະ ມີແຕ່ເມື່ອຍລຳໄຮ່ລຳນາບໍ່ເນາະ? ຍັນແມ່ນຢູ່ ເຮົາວ່າເບິ່ງຄັກແລ້ວ. ໄປ ພີ່ນ້ອງເຂົ້າມາເບິ່ງນຳກັນເນາະ ໃນຕອນນີ້ລັບແຂ້ວກົບຢູ່ ຕຽມຈະກົບໄມ້ກົບຕອກ. ໄດ້ຈັກເສັ້ນລະອ້າຍ? ຫຼາຍເຕີບແລ້ວ. ຫຼາຍເຕີບແລ້ວບໍ່? ໂອ້ ແມ່ນເບິດບໍ່ນະ? ແມ່ນ. ອໍ ຄັກໆໆໆ. ຍັງໂຕນີ້ແຫຼະ ໄມ້ສີແຜ່ນ ຍັງໂຕນີ້ບໍ່? ແມ່ນ. ເອົາ ສະບາຍດີເດີ. ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຮຽບຮ້ອຍແລ້ວ? ຮຽບຮ້ອຍ. ເຮົາໂລດກິນເລີຍ ເອົາເມືອໄດ້ ເອົາກັບຄືນໄດ້ ຊັ້ນຄຳວ່ານັ້ນນະ. ເອົາ ລາບຊີ້ນ ຊື້ລາບຊີ້ນມາຕ້ອນໄດ໋. ໂອ້ ຂອບໃຈ ຂອບໃຈ. ເອົາ ເອົາ ຂອບໃຈຫຼາຍໆເດີ. ໂດຍ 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 ພາກັນນີ້ລະ ໃຊ້ອັນພໍ່ລຸງນະໄປເບິ່ງຄົນໄຂ້. ໄປເບິ່ງຄົນໄຂ້. ໂອ້ຍເນາະ ຄືເອີຍ ພຸ້ນເອົາຂຶ້ນໄວ້ເທິງກໍໄດ້ຫຼາຍ ໄວ້ໃຫ້ພຸ້ນລະ ຢູ່ນຳເອື້ອຍເຈົ້າພຸ້ນກໍໄດ້ ດຽວໝາຊິກິນໄວ້ຂ້າງລ່າງນະ. ອັນນະ ຮະ? ກົບແລ້ວຕອກຊິ ອັນ ຄັນເປັນໄປໄດ້ນະ ມາໄດ້ບໍ່? ແບບໃດນະ? ສັງກະສີຫັ້ນແຫຼະ. ສັງກະສີຫັ້ນບໍ່? ແມ່ນ. ຊິໃຫ້ກົບ ມັນຄ່ອຍຊິຕອກ ຕອກແລ້ວກໍຊິນັ້ນເລີຍລະ ມັນບໍ່ດົນນະ ກົບແລ້ວມີແຕ່ຕອກແລ້ວກໍຊິມຸງ ເພາະມັນຮົ່ມຫັ້ນນະ. ນີ້ຮ້ອນແດດຕິບາດນີ້ ຊິເຮັດໄປເລື້ອຍໆໄດ້ບັດນີ້ນະ. ດີ ໄຄຢູ່ ຟ້າວ ຟ້າວໃຫ້ມັນແລ້ວນັ້ນນະ. ຟ້າວໃຫ້ມັນແລ້ວ ເຈົ້າກໍມີວຽກເຮັດໄຮ່ເຮັດນາ. ແມ່ນໆ. ເຮັດໄຮ່ເຮັດນາ ມັນແລ້ວໄວກໍສະບາຍແຕ່ອ້າຍຫັ້ນແຫຼະ. ແມ່ນໆ. ກໍມັນນີ້ນະ ຢາກໃຫ້ມັນມຸງແລ້ວ ແລ້ວກໍ ເຂົ້າເຊັ່ນຜອກເຊັ່ນຜາເນາະ ບົງກອກບົງກົບ ດຽວເຮົາຊິເອົາມາດອກ ບົງກົບກໍໄດ້. ເອົາ ເປັນໄປໄດ້ເອົາບັງກົບມາກ່ອນ ອັນຕອນນັ້ນ ສະເພາະໄດ້ໃສ່ເຕະກັບແປ້ນເດ້ ໄມ້ພ້າໄມ້ຫຍັງເດ້ ເຮົາເນະເປັນວາງ ມັນໃຫຍ່ຊ່ຳໃດຫັ້ນນະ ພໍໄດ້ຕອກຕັບໃສ່ກັນຫັ້ນນະ. ເອົາວົງກົບກ່ອນກໍໄດ້. ບໍ່? ວົງກົບ ວົງກົບຕອກ ແລ້ວກໍມຸງກໍໄດ້ ຕາມຫຼັງກໍໄດ້ ຕົວໃດກໍໄດ້ນະ ມຸງກໍໄດ້ນະ ເອົາແປ້ນມາກໍໄດ້ ຕົວໃດກໍໄດ້ດີຄືກັນນະ. ຫາກແຕ່ວ່າເປັນໄປໄດ້ນີ້ ຄຳວ່າແດດຈັ່ງຊີ້ ມັນກໍຢາກມຸງກ່ອນແດ່ເນາະ. ແມ່ນແຫຼະ. ພໍໄດ້ຮົ່ມເນາະ. ພໍໄດ້ຮົ່ມ. ແມ່ນໆໆ ຈັກຊິວ່າຈັ່ງໃດບາດນີ້ພີ່ນ້ອງເອີຍ. ຖ້າເປັນໄປໄດ້ນີ້ ທາງອ້າຍຊ່າງລາວຢາກໄດ້ສັງກະສີມາກ່ອນລາວວ່າ. ແມ່ນແລ້ວ. ພໍໄດ້ມຸງ ໃຫ້ມັນແລ້ວຊຸດຂ້າງເທິງ ແລ້ວກໍລົງມາຂ້າງລ່າງບາດນີ້. ແມ່ນໆ. ໃສ່ເສັ້ນຜອກເສັ້ນຝາ ວົງກອກວົງກົບລາວວ່າ. ເວລາຟ້າລົງຝົນຕົກມັນກໍຊິງ່າຍລາວວ່າ. ງ່າຍພໍເຮັດຈັ່ງໃດ. ມັນລົດ ໃສ່ເຜາະໃສ່ໄຟເດ້. ໂດຍ. ໄຟຫຍັງ ຟືນໄຟເນາະ. ແມ່ນ ຖືກນ້ຳຄືວ່າຫັ້ນແຫຼະ. ອັນນີ້ກໍ ໃຊ້ລຸດເຈຍລົດບໍ່ນີ້ນະ? ເຈຍເລີຍ. ບໍ່ໄດ້ເອົາກ້ອນຫົງກ້ອນຫີນມາຂົນຕະກີ້ນີ້ເນາະ. ອໍ ດຶງລຸດນີ້ເລີຍ. ແຂງລຸດນີ້. ຮະ? ຈະບໍ່ມີໄຟ. ແມ່ນບໍ່? ມັນແຂງ. ອໍ ຍີ່ຫໍ້ໃດນະ? ຂອງອາເມລິກາ. ຮະ? ໂຕນີ້ມີໄຟມັນເປັນຫຍັງນະ? ບໍ່? ອໍ ບັດໂຕນີ້ບາດນີ້ ໂຕນີ້ຫັ້ນບໍ່ມີໄຟ. 250,000. ຄູ່ໜຶ່ງບໍ່? ຄູ່ໜຶ່ງ. 250,000. 250,000. ທຳມະດານະ ຄູ່ໜຶ່ງຫັ້ນ 50 60. ໂດຍ. ສູງສຸດຊື້ມາ ແພງສຸດແລ້ວຫັ້ນເນາະ. ມັນກໍ 250,000. ແຕ່ວ່າມັນກໍໃຊ້ໄດ້ດົນເນາະ. ໃຊ້ໄດ້ດົນຄືວ່າຫັ້ນແຫຼະ. ບໍ່ເບິ່ງໄດ້ໄຟເດ້ ເນາະ. ເປັນໄຟເປັນຫຍັງບໍ່ມີ. ຄັກໆໆໆ ຊັ້ນນະ. ໃຫ້ແຕ່ວ່າເຮົາເຈຍແນວນີ້ນີ້ ດົນເຕີບບໍ່ ເພື່ອຈະໄດ້ອັນຮັບຄົມເພິ່ນອີກນີ້? ດົນ. ຖືວ່າກົບໄດ້ຫຼາຍເສັ້ນຢູ່ເນາະ. ເກັບເລີຍ ເອົາແລ້ວ. ບໍ່? ພໍໄດ້ບັກຫຳຊ່ອຍເນາະ ຈັບໄມ້ຈັບຕອກ. ແມ່ນ. ເອົາ ຂະຫຍັນໄວ້ ດຸໝັ່ນໄວ້ເດີຫຳເອີຍ. ອົດເອົາ ອົດເອົາ ດຽວຈັກໜ້ອຍກໍໄດ້ນອນເຮືອນງາມແຫຼະ. ເອື້ອຍເຈົ້າເຮັດຫຍັງນະ? ຮະ? ເອົາແລ້ວ ເບິ່ງຂຶ້ນເບິ່ງກ່ອນເດີຊັ້ນເດີ ຈັກໜ້ອຍໜຶ່ງດຽວລົງມາ. ເຮັດຫຍັງອະ? ຄືກິ່ນຫອມໆ ເຮີ້ຍ. ກິ່ນໂຊຍມາແລ້ວ. ບໍ່ແຊບ ບໍ່ແຊບ ກໍໃຫ້ອ້າຍປຸງໃໝ່. ເອົ້າ ແມ່ນຫຍັງຫັ້ນນະ? ເບິ່ງຫັ້ນ. ເຂົ້າມາຮົ່ມພີ້ເບິ່ງ ມາເບິ່ງກ່ອນ. ແຕງແຈ່ວກັບຫຍັງເຮີ້ຍນີ້ນະ? ກັບໝາກມ່ວງ. ກັບໝາກມ່ວງ. ໂດຍ. ເບິ່ງຊີມກ່ອນເດີ. ຄືເກືອມີຢູ່ບໍ່? ມີຢູ່ ແຕ່ຢ້ານເຄັມ. ເອົາເກືອໄປນຳ ເອົາເກືອໄປນຳ. ທາງນ້ອງເພິ່ນແຕງແຈ່ວວ່າຊັ້ນພີ່ນ້ອງເນາະ. ບໍ່ຍາວຢາກກິນສົ້ມ. ຮ້ອນໆ ຊີ້ຄືເວົ້າຫັ້ນແຫຼະພີ່ນ້ອງເນາະ ອາກາດ ກິນສົ້ມມັນກໍຊິແຊບຢູ່ ແນ່ນອນໃນຊ່ວງນີ້ໜ້າຝົນຈັ່ງຊີ້ ຍາມລຳໄຮ່ລຳນາຈັ່ງຊີ້ນີ້ແມ່ນໝາກຄໍ້ ນະຕອນນີ້ ຫຼັງຈາກໝາກຄໍ້ແລ້ວກໍຕໍ່ໃສ່ກັບໝາກຂາມແລ້ວບາດນີ້ ໝາກຂາມນ້ອຍ ເປັນແລ້ວ ຕຳໃສ່ກັບກະປູນ້ອຍ ແລະ ຜັກກະແຍງ. ອາໂທ້ ຄັກແທ້ໆ ພີ່ນ້ອງເອີຍເນາະ. ເອົາເກືອລົງມານຳ ເອົາເກືອມານຳເດີນາງເດີ. ພໍ່ກັບແມ່ເຈົ້າໄປໃສມື້ນີ້? ໄປໄຮ່ບໍ່? ໄປເຝົ້າເຂົ້າໄຮ່ເນາະ. ຄືວ່າແຫຼະ ຢູ່ກັບພໍໄດ້ບັກຫຳນ້ອຍເພິ່ນຊ່ອຍພີ່ນ້ອງ ລາວຢູ່ກໍບໍ່ໄດ້ເຮັດຫຍັງ ໄປເສຍຫຍ້າຮົງຫຍ້າໄຮ່ກໍ ດີຄືກັນ. ໃຊ້ຄືປິດຄັກແທ້ອັນນີ້. ເອົາລົງມາ. ຮຶບ ເຈົ້າມ່ວງມາແຕ່ໃສນະ? ມ່ວງອ້າຍເພິ່ນເຂົ້າໄປເອົາຢູ່ພະລານ. ບໍ່ແລ້ວລະ ອັນອ້າຍຊື້ອັນລາບມາໄວ້ສູ່ທາງອ້າຍຊ່າງເພິ່ນກິນເດີ. ໂດຍ ເພິ່ນ ທາງອ້າຍຊ່າງເພິ່ນຜູ້ໜຶ່ງວ່າໄປເບິ່ງຄົນບໍ່ສະບາຍວ່າຊັ້ນ ເພິ່ນເປັນໄຂ້ ຄົງຈະເປັນໄຂ້ແຮງແຫຼະ ຕາມເບິ່ງເຮືອນຫຼັງນັ້ນແຫຼະເນາະ. ນີ້ຫຼາຍຜູ້ຫຼາຍຄົນເພິ່ນວ່າ ໂອ້ຍ ບໍ່ຕູນມັນບໍ່ຕົງສາຍໄຟບໍ່ ວ່າຊັ້ນ. ນີ້ລະພີ່ນ້ອງ ໃຫ້ເຫັນເນາະ ບໍ່ໄດ້ຕົງພີ່ນ້ອງ ໜ້ອຍໜຶ່ງເນາະ ຫ່າງຢູ່ ຫ່າງຢູ່ ເພາະວ່າກ່ອນເຄິ່ງນີ້ກະອັນນັ້ນແລ້ວ ເຮົາກະບອກເພິ່ນຢູ່ແລ້ວ ກໍນີ້ນະ ນີ້ແຫຼະ ເພິ່ນກົບໄມ້ 48 ແລ້ວຊິຂຶ້ນໄປວາງແປມັນບາດ ວາງແປ ວາງແປກໍບໍ່ດົນດອກ ວາງແປໄວ້ແລ້ວ ເປັນໄປໄດ້ນັ້ນຢາກມຸງອັນແຜ່ນອາລູຊິງວ່າຊັ້ນເນາະ ເພາະວ່າພໍໄດ້ໃຫ້ຊົນຮົ່ມຊົນເງົາຊົນຝົນ ເວລາຟ້າລົງຝົນຕົກແລ້ວມັນກໍງ່າຍ ໄວ້ປັກຜົງປັກໄຟເນາະ ໄວ້ປັກຜົງປັກໄຟ ແລ້ວກະຕໍ່ມາກໍແມ່ນຂຶ້ນໄມ້ເຊັ່ນຜອກເຊັ່ນຜາ ຕັ້ງວົງກອກວົງກົບ. ດຽວບ່າວຕູນຊິອອກໄປຖາມເບິ່ງທາງເຂົ້າມານັ້ນແຫຼະພີ່ນ້ອງເນາະ ອອກໄປຖາມເບິ່ງວ່າຖ້າວ່າເພິ່ນມີກໍຊິໃຫ້ເພິ່ນເອົາເຂົ້າມາສົ່ງໃຫ້ເລີຍ ເພາະວ່າເອົາຕຽມມາໄວ້ໃຫ້ນະພີ່ນ້ອງ ໃຫ້ມັນມາຮອດຢູ່ພີ້ໃນຍາມທີ່ຊ່ວງນີ້ມັນກະຟ້າຝົນມັນກະບໍ່ຄ່ອຍຕົກປານໃດເນາະ ພວມບໍ່ທັນຕົກແຮງຫັ້ນນະພີ່ນ້ອງ ເອົາເຂົ້າມາກ່ອນ ເອົາເຂົ້າມາໄວ້ກ່ອນ ຮອດແລ້ວກະແມ່ນເພິ່ນຈັບໃສ່ໂລດເນາະ. ເຮົາຕຽມໄວ້ໃຫ້ລະດີທີ່ສຸດລະພີ່ນ້ອງ ເພື່ອເປັນການບໍ່ເສຍເວລາວ່າຊັ້ນຊະ. ດຽວທາງອ້າຍເພິ່ນກົບໄມ້ກົບຕອກໃຫ້ມັນແລ້ວກ່ອນ ດຽວຈັ່ງຄ່ອຍເບິ່ງກັນອີກເທື່ອໜຶ່ງວ່າ ມື້ນີ້ໜ້າຊິໄດ້ແຫຼະ ຕາມເບິ່ງຕົງແປມັນນີ້. ໂອ້ ງາມຢູ່ເນາະ ຄັກໆໆໆ. ໃສອັນຜູ້ໜຶ່ງຢູ່ໃສ? ນ້ອງ ແມ່ນ ກໍເອົາລູກ. ອໍ ເອົາບັກຫຳນັ້ນບໍ່? ໂດຍ ປາດໂທ້ ເໝາະແທ້ໆ ຮ້ອນ. ບັນຍາກາດເພິ່ນດູ ເອົາແທ້ດິ ເອົາແທ້ເອົາວ່າ. ອັນວ່າໄດ້ໄປຫາເຫັດຢູ່ບໍ່ມື້ນີ້? ບໍ່ໄດ້ໄປ ບໍ່ໄດ້ໄປບໍ່? ໂດຍ ເບິ່ງແດ່ບໍ່ຍາວ. ເຈົ້າ ສະອຸຍ ອ້າວ ອ້າຍປຸງ ອໍ ເພິ່ນວ່າ ອໍ ສຸດບໍ່ບາດນີ້? ສຸດຍອດ. ອ້າຍວ່ານ້ອງລືມຢ່າງໜຶ່ງ. ຢ່າງເອີຍ ເຂົ້າຄົວ ມີດ ມີດ ສະອຸຍ ສະອຸຍ. ສະບາຍດີບໍ່ຍາວ. ຂ້ອຍວ່າຢາກຈາງ ຂ້ອຍກໍເລີຍເອົາເກືອມາເພີ່ມເດີໜ້ອຍໜຶ່ງວ່າ. ສຳຄັນ. ຍັງເຫຼືອຢູ່ ມ່ວງໃຫຍ່ນີ້ກໍເນາະ. ຍັງຫຼາຍຢູ່. ອໍ ມ່ວງໃຫຍ່ ມ່ວງໂຕ້ນ ໃຫຍ່ດີດຽວ ສົມຊື່ຢູ່. ຕະກີ້ໃຫຍ່ກວ່ານີ້ແຫຼະ ມ່ວງເນາະ. ໂດຍ ໃຫຍ່ຕະກີ້ເນາະ. ໃຫຍ່ ອັນນີ້ຖືວ່າໝາກປາຍໆ ແມ່ນນະ ຄຳຊ່ຳນີ້ນະ. ຕະກີ້ຕິ ຕະກີ້ໄດ໋ ເວົ້າເຖິງ ແຕ່ວ່ານະຕອນນີ້ນີ້ ຊ່ຳນີ້ກໍຖືວ່າໃຫຍ່ສຸດແລ້ວ. ແມ່ນ ເນາະ ຖືວ່າອຸດົມສົມບູນແລ້ວ ໃຫຍ່ຊ່ຳນີ້. ໂອ້ ຊິສຸກແລ້ວນະ. ຂ້ອຍວ່າອີກສອງມື້ໄດ້ກິນ. ແມ່ນ ມັນແກ່ບໍ່ລະ? ໄປເລື້ອຍເນາະ. ຮະ? ເປັນໄດ້ເນາະ. ລາວກຳລັງກົບໄມ້ 48 ຢູ່ ບໍ່ຍັງ ກົບກໍບໍ່ດົນກໍຊິແລ້ວແລ້ວລະ. ໃສ່ໄມ້ເຊັນບໍ່? ແລ້ວກໍບໍ່ ລາວຊິຂຶ້ນໄປວາງແປຢູ່ເທິງພຸ້ນ ວາງແປເທິງແລ້ວແຫຼະ ຖ້າມີສັງກະສີມາກ່ອນ ລະຊິມຸງກ່ອນ ລາວວ່າ. ກັນຝົນກັນແດດ ແລ້ວເຮົາເຮັດທາງລຸ່ມມັນຈັ່ງງ່າຍ ລາວວ່າ. ແນວມັນ ແນວມັນ ເພາະວ່າ ແມ່ນ ໃສ່ຄືກັນ. ແມ່ນ ເພາະວ່າຟ້າລົງຝົນຕົກແລ້ວ ເຮົາໄວ້ປັກຟືນປັກໄຟແລ້ວ ມັນກໍຈັ່ງບໍ່ປຽກ ແມ່ນ ຫັ້ນນະ. ແມ່ນຊິເອົາໂຕນັ້ນກ່ອນ ມຸງໂຕນັ້ນກ່ອນເນາະ ບໍ່ດົນດອກ ເພາະວ່າກົບໄມ້ແລ້ວ ແລ້ວຂຶ້ນໄປວາງໃສ່ ວາງໃສ່. ແມ່ນ. ບໍ່ຮູ້ວ່າຊິພໍຢູ່ບໍ່ລະ ຫຼືວ່າຈັ່ງໃດ. ເພາະວ່າມັນເຊັນຜອກເຊັນຜານຳແດ່ ຂັ້ນໂຮງຂັ້ນຫ້ອງຫັ້ນແຫຼະພີ່ນ້ອງ. ດຽວເບິ່ງນຳກັນອີກເທື່ອໜຶ່ງເນາະ. ເພາະວ່າກະຄືເຫັນນັ້ນແຫຼະ ງົບເຮືອນນ້ອງພອນນີ້ກະ ເຮົາກະບໍ່ໄດ້ວ່າມີແບບເປັນກ້ອນຫັ້ນນະພີ່ນ້ອງ. ຄ່ອຍໆທະຍອຍມາເລື້ອຍໆ. ເຮົາໄດ້ສ່ວນໃດກໍເອົາສ່ວນນັ້ນ ນະຕອນນັ້ນ ຕອນທີ່ເຮົາຊື້ໄມ້ຫັ້ນແຫຼະ. ກໍຄ່ອຍສັ່ງມາ ແຕ່ວ່າອັນມັນບໍ່ພໍແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ພີ່ນ້ອງຫຼາຍຜູ້ຫຼາຍຄົນເພິ່ນກໍດູໂຕນ ເວົ້າເລື່ອງຫຼັງຄາ ບໍ່ມີ ທັງຄືໄດ້ໜ້າເສົ້າເຫງົາຫງອຍໄປເມື່ອວານນີ້ ກໍເວົ້າຄວາມຈິງນີ້ແຫຼະພີ່ນ້ອງເອີຍເນາະ. ສະບາຍດີເດີຄືເດີ. ໂດຍ ສະບາຍ. ພ້ອມແລ້ວລະຫວາ? ພ້ອມແລ້ວ. ພ້ອມຍັງ? ເຍາະ ບໍ່ມີເງິນຊື້ຫຼັງຄາ ກໍເມືອດຳນາຊ່ອຍອ້າຍພຸ້ນແຫຼະ. ໄປໄດ້. ຮະ? ໂດຍ. ໄດ້ບໍ່? ໂດຍ. ອ້າຍຊິຈ້າງດອກ. ກິນໂລດ ແມງວັນບັກຫຼາຍໆ. ກິນຫຍັງແມງວັນ? ເນາະ. ເອົາມາຕື່ມມາ. ໂດຍ ໂດຍ ໂດຍ. ເຕື່ອມໆຢູ່ພີ່ນ້ອງເອີຍ. ພໍດີເດ້ ນີ້ ຍັງບໍ່ມີໃຜມາບໍ່ມື້ນີ້? ຍັງຢູ່. ສະແດງວ່າແຕ່ອ້າຍນີ້ເຂົ້າມາ ຄົນທີສອງ ຄົນແລກ ຄົນແລກ. ມັນຊິສົ້ມຢູ່ບໍ່ເຮີ້ຍ? ບໍ່ສົ້ມຊ້ຳ ຂ້ອຍວ່າມ່ວງມັນຊິສຸກແຫຼະ. ເນາະ. ອ້າຍຊິກິນເຟືອງບໍ່? ມີບໍ່? ມີ. ໃສຕົ້ນເພິ່ນນະ? ເອົາ ຫຼັງຫ້ອງນ້ຳຫັ້ນບໍ່? ໂດຍ. ອັນນະ ມີຢູ່ບໍ່? ມີ. ເດ້ ຫຼ່ຽມຄືເຟືອງ ສົມເພິ່ນເວົ້າຢູ່ເດ້ເນາະ. ອັນນັ້ນບໍ່ ອັນນັ້ນບໍ່ ເບິ່ງ ຊູມໃຫ້ພີ່ນ້ອງເບິ່ງກ່ອນ. ອໍ ຫຼັງຫ້ອງນ້ຳຕົ້ນນະ. ມາເບິ່ງມາ ເນາະ. ເຫັນແລ້ວບໍ່ຍາວ ຊູມໃຫ້ພີ່ນ້ອງເພິ່ນເບິ່ງໄດ໋. ມີເນາະ. ສຸກຢູ່ບໍ່? ກຳລັງພໍກິນ. ຮະ? ກຳລັງພໍກິນ. ເອົ້າ ບໍ່ ບໍ່ເຄີຍກິນ. ກຳລັງພໍກິນ. ອໍ ໂອ້ຍ ຫູຂ້ອຍບໍ່ດີຊັ້ນເນາະ. ເອົາ ກຳລັງພໍກິນ. ໂດຍ ກິນບໍ່? ຮະ? ກິນບໍ່? ເຈົ້າຊິເອົາໄດ້ບໍ່? ເອົາໄດ້. ເຮັດແນວໃດເອົານະ? ເຮັດຈັ່ງຊີ້ກໍໄດ້ແລ້ວ. ຕຳໆ ມັນບໍ່? ນີ້ເອົາກໍໄດ້. ເອົາ ເບິ່ງ ໄປລອງເບິ່ງດູຊັ້ນ. ໂອ້ ໃສ່ເບິ່ງຫາ. ກຳລັງໃຫຍ່ບໍ່ເຮີ້ຍ? ໂຕມັນຊິສຸກກໍມີ. ໂຕກຳລັງຊິສຸກກໍມີ. ເຈົ້າກໍມັກກິນຢູ່ບໍ່? ມັກກິນຢູ່ ກິນແລ້ວເທື່ອໜຶ່ງ. ຫຶ? ກິນແລ້ວເທື່ອໜຶ່ງ. ກິນແລ້ວເທື່ອໜຶ່ງ. ໂດຍ. ກິນໝາກດິບມັນນີ້ບໍ່? ໝາກສຸກມັນເດ້ຊະ? ໝາກສຸກຍັງບໍ່ທັນກິນເທື່ອ. ຕຳບໍ່ ບ່າວຍາວ? ຕຳໃສ່ກັບຫຍັງແດ່ເຮີ້ຍ? ກ້ວຍ. ກ້ວຍ ກ້ວຍຕານີເຮົານີ້. ບໍ່? ແຊບບໍ່? ແຊບ. ເອົາແລ້ວບາດນີ້ ມີຂາຍຢູ່ບໍ່ບາດນີ້? ຫຶ? ມີຂາຍຢູ່ບໍ່? ມີ ເຍອະແຍະ. ກ້ວຍຕານີຫັ້ນນະ? ບໍ່ມີ. ແມ່ ແມ່ກໍໄປ ແຕ່ບໍ່ໄດ້ເອົາບັກຫຳນ້ອຍໄປ. ມັນຮ້ອນເນາະ. ມັນຮ້ອນເນາະ. ໂດຍ. ມີຍຸງຢູ່ບໍ່? ຜົມໂຕກໍວ່າຢູ່ຕອນຂີ້ອູກໍຫ້ອງເຂົາລຸງເພິ່ນຫັກເລີຍ ຜົມຕົວນັ້ນ. ຮະ? ວ່າມັນຫັກແລ້ວ ມັນລອມແລ້ວຕອນນັ້ນ. ແຕ່ກ່ອນນະມີອູ່ຢູ່. ໂດຍ. ພໍໄດ້ນອນ. ໂດຍ. ແລ້ວບັດນີ້ທາງລຸງເຮີມອອກຊຸດກ່ອນນັ້ນບໍ່? ໂດຍ. ເພິ່ນໄປລອງນອນເບິ່ງ. ໂດຍ ກໍຍັງບໍ່ທັນຫັກ ມັນຊິຫັກຕອນຕົກນີ້. ເດ້ ເອົ້າ ເປັນໄດບໍ່ຍາວ? ເອົາ ຈັບ. ໂອ້ຍ ມັນຂາດບໍ່ ຫຼືວ່າໄມ້ມັນຫັກ? ຫັກ ເປັນຈັ່ງໃດ ລົມເລີຍຫັກເດ້. ເປຂາດບໍ່? ໄປ ຫຼືວ່າແນວໃດ? ໄປໃຫ້ແລ້ວປະ? ບໍ່ເຄີຍໄປຈັກເທື່ອເລີຍຂ້ອຍກໍໄດ້. ປາດໂທ້ ໄກບໍ່ຮອດ? ລົດຈັກຂີ່ໄປໄດ້ຢູ່ບໍ່? 8 ນາທີ. ຮະ? 8 ນາທີ. 8 ນາທີຮອດ. ຂີ່ລົດຈັກນີ້ 8 ນາທີຮອດ. ຂີ່ລົດຊ່າງນີ້ໄປ ເທົ່າກັບຄົນທັນ. ແລະ ບໍ່ເຄີຍໄປຈັກເທື່ອເລີຍ ທາງບໍ່ຕູນກໍໄດ້ ນານ້ອງພອນ. ເຮົາມາຊິໄປ ມາຊິໄປເບິ່ງແບກແມວໃຫ້ພີ່ນ້ອງເບິ່ງ. ສຸດແລ້ວບັດນີ້ ບ່າວລີກໍບໍ່ໄດ້ມາ. ບໍ່ ຄັນມາກໍຊ່ວງຄ່ຳພຸ້ນແຫຼະຕິ ຄັນລາວຊິມາ. ມາກັບເຈົ້າບໍ່ແມ່ນຕິ? ຍັງຢູ່. ມາກັບລຸງເຮີບໍ່ແມ່ນບໍ່? ເຫັນລາວວ່າຊັ້ນແຫຼະ ຫາກເບິ່ງຢ້ານລາວບໍ່ໄດ້ມາແລ້ວມື້ນີ້ ກໍຊິມີ ກໍມີເຮົາສອງຄົນນີ້ແຫຼະ. ເອົາ ຍັງກໍແບກແນວໃຫ້ພີ່ນ້ອງເບິ່ງ. ໄປເບິ່ງເຂົາໃຫ້ເຈົ້າຍາວແລ້ວບໍ່? ໄດ້ຈັ່ງໃດ? ຫຶ ພຽງຫົວເຂົ່າແລ້ວບໍ່? ໂຕມັນເປັນໄດ້ແລ້ວ. ບໍ່? ອໍ ໂຕມັນເປັນແບບຍາຫຼາຍ. ຢືມລົດຈັກຊ່າງໄປ ຕອດ ຕອດເບິ່ງ ເບິ່ງເຂົາລາວ. ເວລາກໍຈັ່ງໄປຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງອີກເທື່ອໜຶ່ງ ບັນຍາກາດພີ່ນ້ອງເນາະ. ແບກແມວໃຫ້ພີ່ນ້ອງເບິ່ງເດ້. ໂດຍ ດຽວຊິໄປເບິ່ງວ່າມັນກວ້າງສ່ຳໃດເນາະ. ໂດຍ. ຄວາມຈິງຖືກເປີດເຜີຍແລ້ວ ຂ້ອຍໄປເຈົ້າ. ໃຫ້ ໃຫ້ກໍກວ້າງຢູ່ໜ້ອຍໜຶ່ງ ບໍ່ຫຼາຍດອກ. ກວ້າງຢູ່ໜ້ອຍໜຶ່ງ. ໂດຍ. ບໍ່ແມ່ນຫຍັງດອກ ຖ້າວ່າມັນກວ້າງນີ້ຊິໄດ້ປັກຫຼັກປັກຖານ ແລ້ວກໍພໍແບ່ງຂາຍກໍຂາຍແລ້ວ ພໍໄດ້ມຸງຫຼັງຄາເຮືອນນີ້ເນາະ. ພໍຢູ່ບໍ່? ພໍຢູ່ບໍ່? ຄິດວ່າພໍຢູ່ບໍ່? ທາງຫັ້ນຫຼາຍຢູ່. ແຕ່ວ່າເສຍຫຍ້າບໍ່ໄດ້. ດຳເຂົ້າກໍບໍ່ໄດ້ຫຼາຍ. ດຳເຂົ້າໃສ່ຫັ້ນນະ. ໂດຍ ປະມານໝົດຈັກສອບ ແບບທາງໄຮ່ນ້ອງມັນບໍ່ມີນັ້ນດອກ. ບໍ່ມີແບບໃດ? ມັນບໍ່ມີຕົ້ນໄມ້ໃຫຍ່. ບໍ່ມີຕົ້ນໄມ້ໃຫຍ່. ໂດຍ. ກໍ ມີແຕ່ຕົ້ນໄມ້ນ້ອຍບໍ່? ໂດຍ ທາງແບບທາງທຸກປີ ທຸກປີ ທຸກປີເລີຍ ແລ້ວບັດນີ້ຫຍ້າກໍຫຼາຍ ເສຍຫຍ້າກໍບໍ່ແພ້ກັນ. ເອົາ ພີ່ນ້ອງເນາະ ກະນີ້ແຫຼະ ເຮັດຈັ່ງໃດຊະ ມັນໄດ້ຈັກສອບກວ່າຕໍ່ປີນັ້ນນະ? ໃຫ້ແມ່ປີກາຍນີ້. ແມ່ນ. ບໍ່ໄດ້ຖາມລາວປີກາຍນີ້ ໃຫ້ແມ່ຕູ້ລາວໄດ້ເຈັດສອບປີກາຍນີ້. ໃຫ້ແມ່ຕູ້ໄດ້ເຈັດສອບ. ໂດຍ ປີກາຍນີ້ທາງແມ່ເພິ່ນປູກມັນແດ່ ເພິ່ນປູກມັນຂາຍແດ່ ໄດ້ ເຂົ້າແດ່ ແລ້ວກໍເລີຍແຮ່ງອຶດເຂົ້າແຕ່ເດືອນ 12 ພຸ້ນແຫຼະ. ບໍ່? ໂດຍ ປີທີ່ແລ້ວນີ້ເບິດແຕ່ເດືອນ 12 ພຸ້ນ ໂດຍ ເຂົ້າຫັ້ນນະ. ໂດຍ. ອໍ ກໍປູກມັນເຄິ່ງໜຶ່ງ ແລ້ວໃສ່ເຂົ້າເຄິ່ງໜຶ່ງ. ມັນໄດ້ຈັກລ້ານ? ບໍ່ຮູ້ນະ. ບໍ່? ເຈົ້າບໍ່ໄດ້ກົດນຳບໍ່? ແລ້ວກໍເລີຍເອົາເງິນມັນຫັ້ນເລີຍໃຫ້ແມ່ຕູ້ ລາວເອົາກັບພໍ່ນ້ານີ້. ບໍ່? ໂດຍ ເງິນຄ່າມັນຫັ້ນ. ເງິນຄ່າມັນ. ໂດຍ. ເງິນຂາຍມັນນັ້ນ ແມ່ເຈົ້າຂາຍແລ້ວ ເອົາມາໃຫ້ແມ່ຕູ້ ເອົາເງິນໃຫ້ແມ່ຕູ້ເສັດປຶບ ໂດຍ. ແມ່ເຈົ້າກໍມາເອົາກັບພໍ່ນ້າເຈົ້າຄູ່ມື້ນີ້ບໍ່? ໂດຍ. ເຮັດເປັນເງິນຄ່າດອງ. ເຮັດເປັນເງິນຄ່າດອງ. ໂດຍ. ເອົ້າ ງົງດິ ງົງບໍ່? ງົງ ງົງເລີຍນີ້ ດຽວ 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 ງົງບັດ ອັນຄືຈັ່ງຊີ້ ອັນພໍ່ເຈົ້ານີ້ເອົາກັບແມ່ເຈົ້າກ່ອນໜ້ານັ້ນ. ໂດຍ. ແລ້ວພາກັນປູກມັນ. ໂດຍ. ແລ້ວກໍກັບປູກເຂົ້ານຳ. ໂດຍ. ອໍ ຫຼັງຈາກທີ່ກົນມັນມາຫຍັງແລ້ວຮຽບຮ້ອຍ ຂາຍ. ໂດຍ. ແລ້ວເອົາເງິນກ້ອນນັ້ນມາເປັນເງິນຄ່າດອງ ກໍຄືເອົາມາໃຫ້ແມ່ຕູ້ນີ້. ອໍ ເປັນເງິນຄ່າດອງແມ່ເຈົ້າ. ໂດຍ. ອໍ ແຕ່ວ່າມັນຫັ້ນຂຸດໝົດເຮືອນ ທາງນ້ອງຜູ້ເປັນແມ່ຮ້າງໝົດ. ຊ່ອຍກັນຂຸດ. ນ້ອງບໍ່ໄດ້ຂຸດ. ເຈົ້າຕອນນັ້ນຢູ່ໃສ? ຕອນນັ້ນນ້ອງຢູ່ ວຽງ. ໂດຍ. ເຮັດວຽກຢູ່ວຽງ. ໂດຍ. ອໍ ຕອນນັ້ນນ້ອງບໍ່ໄດ້ຂຸດ. ໄດ້ເນາະ ສຸດທ້າຍມາໝູ່ເປັນເງິນຄ່າດອງທັງແມ່ເຈົ້າບັດນີ້. ຍັງງົງບໍ່? ບໍ່ງົງ ພໍເຂົ້າໃຈລະ. ເຂົ້າໃຈແລ້ວບໍ່? ແມ່ນ ພໍຈັກລ້ານເກາະ? ລ້ານໜຶ່ງ. ລ້ານໜຶ່ງ. ຄ່າດອງແມ່ເຈົ້ານະ? ຄ່າດອງແມ່ເຈົ້າລ້ານໜຶ່ງ. ໂດຍ. ບໍ່? ໂດຍ. ຄ່າດອງເຈົ້າໄດ້ຊະ? ຍັງບໍ່ມີ. ປະມານຈັກລ້ານ? ຖາມອີກແຫຼະ. ຖາມອີກແຫຼະ ລືມແຫຼະ. ຮັດໃຈແບບທາງໃຈນ້ອງມັກຜູ້ຊາຍນະ ບາງທີກໍບໍ່ຫຼາຍແລ້ວ. ປະມານຈັກລ້ານ? ບໍ່ຮູ້. ໃຫ້ພີ່ ນະ ເອົາວ່າເນາະ ຖາມເບິ່ງແຫຼະ ເວົ້າຜູ້ສາວ. ກໍສ່ຳກັນກັບໝູ່ ແຫຼະ ສ່ຳບ້ານສ່ຳເມືອງເນາະ. ໂດຍ ເທົ່າໃດບ້ານເມືອງເພິ່ນ? ເທົ່າໃດກໍປະມານ 20 ປາຍ 30. ເອີ ເທົ່າໃດກໍມີແຕ່ເງິນກັບງົວເທົ່ານັ້ນ ຖ້າແບບຄຳແມ່ນບໍ່ເຄີຍມີດອກ. ອໍ ຢູ່ໃນບ້ານນີ້ບໍ່ມີບໍ່? ເຖິງຊິທາງອື່ນມາ ຫຼືວ່າໄປຢູ່ເຮືອນປູ່ເຮືອນຍ່າກໍບໍ່ມີ? ບໍ່ມີ. ເອີ ມີແຕ່ວ່າເງິນຄ່າດອງ. ໂດຍ ແລ້ວກໍສອງມາແມ່ນງົວ. ໂດຍ ແຄ່ນັ້ນ. ໂດຍ ເວົ້າເລື່ອງຄຳນີ້ບໍ່ຕ້ອງເວົ້າເຖິງ ບໍ່ມີ. ບໍ່ມີແຕ່ໃດມາເນາະ. ໂດຍ ເບິດທຸກຄົນບໍ່? ຖ້າແບບຜູ້ໃດທີ່ໄດ້ຜົວກໍໄດ້ແດ່ກໍມີ ຫຼາຍກໍມີຜົວ ກໍບໍ່ມີກໍບໍ່ມີ. ອໍ ຫຼືວ່າເປັນສະເພາະສ່ວນບຸກຄົນບໍ່ ຫຼືວ່າຈັ່ງໃດ? ໂດຍ ບາງຄົນຖ້າເພິ່ນຢາກໄດ້ ແຕ່ເພິ່ນກໍບໍ່ເອົາຊີ້ບໍ່? ມີຄຳນຳ. ໂດຍ ເອົາ ກໍທຳມະດາແຫຼະພີ່ນ້ອງເນາະ ນະ ປັດຈຸບັນນີ້ ກໍ 20 ປາຍລ້ານຂຶ້ນ 20 25 ຫາ 30 ລ້ານ ປະມານນີ້. ແຕ່ກະບໍ່ໄດ້ວ່າຍື່ນເບິດຖອກເບິດດອກເນາະ. ໂດຍ ແຕ່ວ່າເພິ່ນ ສ່ວນຫຼາຍເຂົາເຈົ້າກໍຈະຖອກທີ 20 70 ແບບນີ້ ເພິ່ນຊິຄ້າງໄວ້. ໂດຍ ອັນນີ້ຄືເປັນສ່ວນກາງ ລົງບົດບັນທຶກກັນໄປ ແລ້ວວ່າໃບນີ້ລະພີ່ນ້ອງ ເພິ່ນເອີ້ນໃບຫຍັງ? ບໍ່ຮູ້. ທະບຽນສົມລົດເນາະ ແຕ່ວ່າຢູ່ຝັ່ງໄທກໍໄດ້ ບ້ານເຮົາກໍເອີ້ນໃບຫຍັງບໍ່ຍາວ ໃບນ້ຳຕານເນາະ. ໃນການຈົດລົງລາຍລັກອັກສອນ ວ່າມີໃຜແດ່ ທ້າວ ກ ທ້າວ ຄ ເປັນສັກຂີພະຍານໃຫ້ກັບນາງນັ້ນນາງນີ້ ນາງພອນ ນາງພອນ ແຕ່ງງານ ແຕ່ງງານແລ້ວ ປະມານນີ້ນະ. ຖ້າຫາກວ່າມື້ໃດມື້ໜຶ່ງ ໄປປະຮ້າງກັນ ຝ່າຍໃດຝ່າຍໜຶ່ງໄດ້ປະຢ່າຮ້າງໄປກ່ອນ ບໍ່ມັກບໍ່ຮັກກັນແລ້ວ ຄ່າສິນສອດຄ່າດອງທີ່ຄ້າງໄວ້ ຫຼືຕາມທີ່ຕົກລົງກັນໄວ້ ເປັນຝ່າຍຢາກປະ. ເອີຍ ສ່ວນຫຼາຍບໍ່ມີດອກ ແບບທາງບ້ານນາສ່ວນຫຼາຍ ມີຢາກປະ ຖ້າແບບຜູ້ຊາຍບໍ່ຕີ. ໂດຍ ບໍ່ມີ. ແລະເພິ່ນຊິໄລ່ໂຕນັ້ນແຫຼະພີ່ນ້ອງເນາະ. ຖ້າວ່າຝ່າຍໃດຝ່າຍໜຶ່ງໄປກ່ອນ ເຮັດບໍ່ຖືກບໍ່ຕ້ອງ ໂນ່ນນີ້ນັ້ນນະນະ ອັນນັ້ນນະຄືເພິ່ນເອົາໄປເປັນໂຕກາງເລີຍ. ຖ້າວ່າຖອກເບິດບາດດຽວນີ້ມັນຄືຈັ່ງວ່າໜັກໂພດເນາະ. ສະເພາະສ່ວນທີ່ເພິ່ນມີວ່າຊັ້ນຊະ ຄືເຮົາບໍ່ມີນີ້ຄືວ່າລະຄ້າງໄວ້ ແຕ່ທາງອ້າຍຍັງຄ້າງໄວ້ບໍ່? ຖ້າລອງ 20 ລ້ານ ຍື່ນ 7 ລ້ານໜຶ່ງ ພໍ ເຮັດຈັງຕິ ເຮັດຫຍັງ ບໍ່ໄດ້ປະບໍ່ໄດ້ຮ້າງວ່າ. ຍື່ນ 7 ລ້ານໜຶ່ງອ້າຍນະ ຍັງທີ່ເຫຼືອຄ້າງເລີຍ ຄຳບາດໜຶ່ງ ງົວໂຕໜຶ່ງ ຍັງຄ້າງແຕ່ຂະລອງນັ້ນແຫຼະ. ງົວຕາຍອີກຕິ? ງົວບໍ່ມີ ງົວຕາຍບໍ່ມີ ງົວເປັນ ງົວເປັນ ແລ້ວແຕ່ເພິ່ນແລ້ວເຮົາໃຫ້ລະ ຫັ້ນນະ ປະມານນັ້ນພີ່ນ້ອງເອີຍເນາະ. ເອົາ ກໍຖືວ່າແອ່ນລົມກັນເນາະ ໃນຄລິບນີ້ ມັນແດດຕິ ຄວາມຄືບໜ້າກໍມັນບໍ່ຕິພີ່ນ້ອງເອີຍ. ວັນນີ້ປໍຮ້ອນແຮງອີ່ຫຼີ ທາງອ້າຍຊ່າງລາວກົບໄມ້ຖ້າ ແລ້ວໃນຊຸດນີ້ລະຊິຂຶ້ນໄປຕອກຊ່ວງແລງໆ ລາວວ່າ ບໍ່ໄຫວລາວວ່າ ຮ້ອນແຮງລາວວ່າ. ເຂົ້າໃຈຢູ່ໂຕນີ້ກໍໄດ້ເນາະ. ເອົາ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ຖ້າວ່າມີເວລາຫຼືຈັ່ງໃດກະ ດຽວຊິອອກໄປເບິ່ງເຂົາໄຮ່ ຫຼືຖ້າວ່າມັນບໍ່ທ່ວງບໍ່ທັນ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງ. ໄປຊັ້ນ ລ່ຳລາກ່ອນໃນຄລິບນີ້ ດຽວມັນຊິຍືດຊິຍາວເນາະ. ໂດຍ ຢູ່ດີມີແຮງ ສະບາຍດີເດີ. ໄປ ບ່າວຍາວ ສະບາຍດີ. ເຈົ້າ ເຈົ້າ ສະບາຍດີເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.